າຍດີທ່ານຜູ້ຊົມທີ່ເຄົາລົບ, ມາພົບກັບຕາຕາໃນລາຍການຮູ້ທັນໄຂ້ຫວັດສັດປີກ. ເຊິ່ງໃນຕອນທີ່ຜ່ານມາ, ທ່ານຜູ້ຊົມກໍໄດ້ຮູ້ແລ້ວກ່ຽວກັບການກຳຈັດສັດປີກທີ່ເຫງົາ, ແຕ່ສຳລັບສັດປີກທີ່ຕາຍເດ, ພວກເຮົາຄວນຈະເຮັດແນວໃດ? ແລະ ມື້ນີ້ພວກເຮົາມີຄຳແນະນຳມາສະເໜີທ່ານ. ລະຄືໃນກໍລະນີທີ່ວ່າສັດເຮົາຕາຍເນາະ, ຈະຕາຍໂຕໜຶ່ງ ຫຼື ສອງໂຕກໍຕາມ, ຢາກໃຫ້ພວກທ່ານມີວິທີການກຳຈັດຊາກສັດທີ່ເຫງົາ ທີ່ຕາຍຫັ້ນ ຖືກຫຼັກວິຊາການ. ແລ້ວກໍບໍ່ຢາກໃຫ້ເອົາສັດປີກຫັ້ນ ຖິ້ມຊະຊາຍເນາະ, ຖິ້ມລົງນ້ຳບໍ ຫຼືວ່າ ໂອ້ຍ ໄກ່ຕາຍດ້າມໂຕ ຈັບແລ້ວກໍດຶກແກ່ງເຂົ້າປ່າຫັ້ນນາ, ທີ່ວ່າຂອກແຄແຈຮົ້ວເຮືອນຊານເຮົາຫັ້ນ ບໍ່ຢາກໃຫ້ເຮັດເນາະ. ເພາະວ່າຄັນເຮົາເຮັດແນວນັ້ນຫັ້ນ ບາງເທື່ອໝາ ແມວ ຫຼືວ່າສັດສາວາສິ່ງໂຕອື່ນທີ່ເຫັນ ມັນຈະຄາບໄປກິນ ແລະ ເຮັດໃຫ້ເຊື້ອພະຍາດແຜ່ຂະຫຍາຍ. ແລະ ເຮົາເອງເນາະ ກໍບໍ່ຄວນຈະຈັບສັດປີກທີ່ຕາຍຫັ້ນດ້ວຍມືເປົ່າ. ຢາກໃຫ້ໃສ່ຖົງມືເນາະ, ໃສ່ສົບມືຄັກແນ່. ຄັນເຮົາບໍ່ມີສົບມື ເຮົາກໍສາມາດຊຸບໃສ່ຖົງຢາງ ທີ່ວ່າເຮົາໄດ້ນຳໃຊ້ໄປແລ້ວນີ້ນະ, ຊຸບໃສ່ຖົງຢາງ ແລ້ວກໍຈັບສັດປີກນັ້ນ ມີການຝັງການຫຍັງໃຫ້ຖືກຕາມຫຼັກວິຊາການຄັກແນ່. ສັດປີກທີ່ຕິດເຊື້ອ ແລະ ຕາຍຍ້ອນພະຍາດໄຂ້ຫວັດສັດປີກ ແມ່ນເປັນອັນຕະລາຍທີ່ຮ້າຍແຮງ, ບໍ່ສະເພາະແຕ່ສັດປີກຂອງທ່ານເທົ່ານັ້ນ, ແຕ່ມັນຍັງເປັນອັນຕະລາຍຕໍ່ຄອບຄົວຂອງທ່ານ ແລະ ຊຸມຊົນຂອງທ່ານ. ຖ້າສັດປີກຂອງທ່ານຕິດເຊື້ອ, ທ່ານພຽງແຕ່ປະຕິບັດການປ້ອງກັນທີ່ງ່າຍດາຍ ແລະ ທ່ານກໍສາມາດຄວບຄຸມການລະບາດ, ທັງຊ່ວຍຢັບຢັ້ງພະຍາດບໍ່ໃຫ້ແຜ່ລະບາດຢູ່ໃນບ້ານຂອງທ່ານ ແລະ ບ້ານອື່ນໆ. ຫ້າມບຸກຄົນໃດເຂົ້າໃກ້ຝູງສັດ, ໂດຍສະເພາະແມ່ນເດັກນ້ອຍ. ແມ່ມານ ແລະ ຄົນເຈັບໃຫ້ຢູ່ໄກຈາກນົກ ແລະ ສັດປີກ ແລະ ຫ້າມເກັບໄຂ່. ເດັກນ້ອຍບໍ່ຄວນໄປລ້ຽງເກືອ ແລະ ຈັບບາຍສັດປີກ, ບໍ່ວ່າຈະເປັນສັດປີກທີ່ມີຊີວິດ ຫຼື ຕາຍແລ້ວກໍຕາມ. ຫຼຸດຈຳນວນສະມາຊິກໃນຄອບຄົວທີ່ເຮັດວຽກນຳສັດປີກໃຫ້ໜ້ອຍລົງ. ຫ້າມສັດປີກເຂົ້າມາໃນເຮືອນຂອງພວກທ່ານ. ລາຍງານຕໍ່ສັດຕະວະແພດ ແລະ ນາຍບ້ານທັນທີເມື່ອເຫັນສັດປີກຕາຍ. ໃຫ້ພະນັກງານກຳຈັດຊາກສັດ, ທ່ານຈະຊ່ວຍກໍຕໍ່ເມື່ອພະນັກງານນັ້ນຂໍຮ້ອງຄວາມຊ່ວຍເຫຼືອຈາກທ່ານ. ຫ້າມນຳໃຊ້ສັດປີກທີ່ຕາຍໄປເປັນອາຫານໃຫ້ສັດອື່ນກິນ. ຫ້າມເຄື່ອນຍ້າຍ ຫຼື ຂາຍສັດປີກທີ່ມີຊີວິດທີ່ຍັງເຫຼືອຢູ່. ການສ່ຽງໄພທີ່ໃຫຍ່ທີ່ສຸດຕໍ່ການຕິດເຊື້ອແມ່ນມາຈາກການຈັບບາຍ ແລະ ການຂ້າສັດປີກທີ່ຕິດເຊື້ອທີ່ມີຊີວິດ ແລະ ຕາຍ. ຝັງຂົນສັດ ແລະ ສິ່ງເສດເຫຼືອອື່ນໆໃຫ້ຫ່າງໄກຈາກບໍລິເວນຟາມຂອງທ່ານ. ສຸດທ້າຍ, ຫ້າມທ່ານຝັງໄກ່ ຫຼື ເປັດຕາຍດ້ວຍມືເປົ່າ. ທ່ານຄວນໃສ່ຖົງມື ຫຼື ຖ້າບໍ່ມີຖົງມື, ທ່ານຄວນໃຊ້ຖົງຢາງແທນ. ຫຼັງຈາກນັ້ນ, ຄວນລ້າງມືດ້ວຍສະບູ ແລະ ນ້ຳທີ່ສະອາດ. ທີ່ສຳຄັນ, ທ່ານຄວນຕິດຕາມທຸກລະບຽບການທີ່ພະນັກງານທ້ອງຖິ່ນໄດ້ວາງອອກໃນການລ້ຽງ, ຄ້າຂາຍ, ຂ້າ ແລະ ຂົນສົ່ງສັດປີກ. ກ່ອນເຈົ້າຊິຈັບໄກ່ຕາຍຫັ້ນນະ ໃຫ້ເຈົ້າໃສ່ສົບມືກ່ອນເດີ ແລ້ວຈັ່ງຄ່ອຍຈັບໄກ່ຕາຍຫັ້ນໃສ່ໃນຖົງຢາງ. ແລ້ວຄັນໄກ່ເຈົ້າຕາຍເປັນຈຳນວນຫຼວງຫຼາຍຫັ້ນ ກໍໃຫ້ຂຸດຂຸມຝັງເລິກປະມານແມັດ 50 ຂຶ້ນໄປ. ແລ້ວຂຸມຫັ້ນກໍໃຫ້ໄກຈາກນ້ຳສ້າງ ແລະ ໜອງນ້ຳເດີ ຂຸດໄກໆໂລດ. ພື້ນຂຸມຫັ້ນນະ ກ່ອນຊິເອົາສັດລົງຫັ້ນ ກໍເອົາປູນຂາວຫັ້ນໂຮຍກ່ອນ ແລ້ວຈັ່ງເອົາສັດຕາຍຫັ້ນວາງໃສ່. ຫຼັງຈາກຝັງລຽບຮ້ອຍແລ້ວ ກໍໃຫ້ປູນຂາວຫັ້ນໂຮຍປາກຂຸມອີກ. ແລ້ວອຸປະກອນທີ່ເຈົ້າໃຊ້ໃນການຝັງສັດຫັ້ນ ຢ່າຊວດໄປຖິ້ມບ່ອນອື່ນໃດ໋ ໃຫ້ເອົາລົງຖັງ ແລ້ວກໍນ້ຳມັນຫວດໄຟຈູດໂລດ. ໄປ ເຈົ້າໄປເຮັດຊະ ຂ້ອຍຊິໄປບອກໃຫ້ນາຍບ້ານເພິ່ນຮູ້ນຳກ່ອນ. ຢ່າລືມ, ບໍ່ກິນ, ບໍ່ຊື້, ບໍ່ຂາຍສັດປີກທີ່ເຫງົາ ຫຼື ຕາຍ, ເພາະພວກມັນອາດຈະມີພະຍາດໄຂ້ຫວັດສັດປີກໂດຍທີ່ທ່ານບໍ່ຄາດຄິດ. ແລະ ຢ່າລືມ, ທ່ານຈະຕ້ອງມີການປະຕິບັດຕາມຄຳສັ່ງຢ່າງເຄັ່ງຄັດ ຫຼື ຕາມຄຳແນະນຳຂອງພວກເຮົາ ເພື່ອຕົວຂອງທ່ານເອງ ແລະ ຄົນທີ່ທ່ານຮັກ. ແລະ ທີ່ສຳຄັນ, ຖ້າຫາກວ່າທ່ານນັ້ນພົບເຫັນສັດເຫງົາ ຫຼື ຕາຍ, ທ່ານຕ້ອງຮີບແຈ້ງນາຍບ້ານ, ສັດຕະວະແພດ ຫຼື ໂທລະສັບກິ້ງສາຍດ່ວນມາພວກເຮົາໄດ້ທີ່ນຳເບີ 166 ຕະຫຼອດເວລາ ໂດຍທີ່ບໍ່ເສຍເງິນຄ່າໂທ. ສຳລັບຕອນຕໍ່ໄປ, ພວກເຮົາຈະມາພົບກັນໃໝ່ໃນຕອນທີ່ມີຊື່ວ່າ ຄວາມສຳຄັນຂອງການລາຍງານ. ຕອນນີ້ຕາຕ້າ ແລະ ທີມງານຕ້ອງຂໍລາໄປກ່ອນ. ສະບາຍດີ.